ບາຍດີເນາະ ພໍ່ແມ່ພີ່ນ້ອງເນາະ ທຸກຄົນເນາະ ທັກທາຍສະບາຍດີຕອນເຊົ້ານະ ພໍ່ແມ່ພີ່ນ້ອງ. ກຳລັງເຮັດຢູ່ເຮັດກິນທຸກຄົນ ຢູ່ໄຮ່ຢູ່ສວນ ຕະເມີຍກິນນ້ອຍມາປັ່ນມັນ ມາໄດ້ຫຼາຍມື້ຫຼາຍວັນແລ້ວທຸກຄົນ. ຕະເມີຍກິນນ້ອຍຂາຍມັນ ແລ້ວກະສາມ ສີ່ ຫ້າຊຸດແລ້ວທຸກຄົນ ແລ້ວກະມາປັ່ນເກັບຫອບ ແລ້ວກະຮຸບ ແລ້ວກະມາປັ່ນອີກທຸກຄົນ. ມື້ນີ້ກະມາເຮັດຢູ່ເຮັດກິນເນາະທຸກຄົນເນາະ. ໜຶ້ງເຂົ້າກ່ອນທຸກຄົນ. ຫຼັງຈາກໜຶ້ງເຂົ້າແລ້ວ ເຮົາກໍຊິມາເຮັດຢູ່ເຮັດກິນ. ຕອນນີ້ກໍກຳລັງໜຶ້ງເຂົ້າ. ເຂົ້າໃສ່ໄຫກ່ອນທຸກຄົນ. ຄວັນ ເຮົາຊິອຸ່ນເຂົ້າທຸກຄົນ. ເຂົ້າໜຶ້ງແຕ່ມື້ຄືນນີ້ ແຕ່ວ່າຕອນນີ້ເຮົາ ຕອນເຊົ້ານີ້ເຮົາລະມາອຸ່ນເອົາທຸກຄົນ. ໂຕນີ້ກັນບໍ່ໃຫ້ມັນຕິດແອບເຂົ້າທຸກຄົນ. ເຮົາຊິມາເຮັດຄລິບລົງປົກກະຕິແລ້ວເນາະທຸກຄົນເນາະ, ກະຝາກຕິດຕາມ ຝາກຮັບຊົມ ຝາກກົດໄລ້ເນາະທຸກຄົນເນາະ ເພື່ອເປັນກຳລັງໃຈໃຫ້ແຕ່ໄມ້ກິນນ້ອຍໄດ້ເຮັດຄລິບຕໍ່ໄປ. ຊ່ວງຫຼັງໆນີ້ແຕ່ໄມ້ກິນນ້ອຍກໍຮູ້ສຶກວ່າທໍ້ຫຼາຍທຸກຄົນ, ເຮັດຄລິບໄປກະບໍ່ຄ່ອຍມີຄົນຕິດຕາມ ແລ້ວກໍບໍ່ຄ່ອຍມີຄົນເບິ່ງປານເດີທຸກຄົນ. ຄົນກໍບໍ່ຄ່ອຍເບິ່ງປານເດີ, ແຕ່ໄມ້ກະຕິບນ້ອຍກະໂຈະຊະກ່ອນ ແລ້ວກໍບໍ່ໄດ້ຖ່າຍຄລິບ. ດຽວເຮົາຊິມາລົງປົກກະຕິບັດນີ້ເນາະ, ກໍຝາກທຸກຄົນເນາະທຸກຄົນເນາະ ເພື່ອເປັນກຳລັງໃຈໃຫ້ແຕ່ໄມ້ກະຕິບນ້ອຍ. ອັນນີ້ຄືປາທີ່ແຕ່ໄມ້ກະຕິບນ້ອຍໄປຫາມື້ຄືນນີ້, ແຕ່ໄມ້ກະຕິບນ້ອຍບໍ່ໄດ້ຖ່າຍທຸກຄົນ, ບໍ່ໄດ້ຖ່າຍຄລິບມື້ຄືນນີ້ ຕອນແຕ່ໄມ້ກະຕິບນ້ອຍໄປຊ້ອນທຸກຄົນ, ໄປຊ້ອນເອົາສະບິງໄປຊ້ອນເອົາ. ອັນນີ້ມັນເປັນປາພັນທຸກຄົນ ນີ້ ປາພັນມີແຕ່ໂຕໃຫຍ່ໆ ໂຕເຍີໆ ທຸກຄົນ, ມີໂຕເຍີໆ ງາມໆ ຕຸ້ຍໆ ນະ ປາພັນທຸກຄົນ. ອັນນີ້ເປັນປາຂາວ, ອັນນີ້ປາຂາວນີ້ແຕ່ໄມ້ກະຕິບນ້ອຍຄົວ ແລ້ວກະເອືອບເກືອ ໃສ່ເກືອ ໃສ່ກະທຽມຫຍັງເອືອບໄວ້ ເຮັດໃຫ້ມັນສົ້ມໆ ແລ້ວເຮົາຄ່ອຍມາເອາະກິນເທື່ອລະໜ້ອຍທຸກຄົນ. ອັນນີ້ ສ່ວນປານີ້ ດຽວຕອນສວຍແຕ່ໄມ້ກະຕິບນ້ອຍຊິເຮັດໝົກ. ຕອນນີ້ກະກຳລັງຊິເຮັດລູກອອດນີ້ທຸກຄົນກິນນະ, ມີລູກອອດ ລູກອອດຮວກທຸກຄົນ. ດຽວເຮົາຊິເອົາປາພັນນັ້ນມາໃສ່ກັບລູກອອດ ແລ້ວກະມີກຸ້ງເດີທຸກຄົນ, ກະມີກຸ້ງ ກະຫຼາຍຢູ່ກຸ້ງນີ້ກະເດ້. ແຕ່ໄມ້ກະຕິບນ້ອຍຊິເອົາກຸ້ງນີ້ເຊີນຳ ກະຊິມາເອາະໃສ່ກັບລູກອອດ ແລ້ວກະໃສ່ກັບເຂົ້າໄມ້ທຸກຄົນ. ຕອນນີ້ກະກຳລັງຕຳເຂົ້າໄມ້. ແຕ່ໄມ້ກະຕິບນ້ອຍຂົ້ວແລ້ວເຂົ້າໄມ້ນີ້ ກຳລັງຊິຕຳ. ຄົກເຮົາກໍ ໂອ້ ທຸກຄົນ ຄົກເຮົານີ້ໃຊ້ໄດ້ຫຼາຍປີແລ້ວນີ້ ຕັ້ງແຕ່ເມຍກະຕິບນ້ອຍເກີດມາກໍເຫັນລະຄົກໂຕນີ້ ຄົກໄມ້ທຸກຄົນ ເປັນຄົກໂບຮານ ໂບລານ. ອັນນີ້ເປັນຮອຍບ່າງທຸກຄົນ ມາກັດ ບ່າງໃນນະທຸກຄົນ ມັນມາກັດກິນຄົກນີ້ນະ ຫ້ຽນເບິດນີ້ນະ. ນີ້ເຮົາຊິຕຳເພີ່ມອີກ ຍັງບໍ່ທັນພໍທຸກຄົນ. ໂອ້ ສຸກແລ້ວທຸກຄົນ ໂອເຄແລ້ວ. ໝາກເຜັດ ຫົວສີໄຄທຸກຄົນ ກະທຽມ ລູກອອດເຮົາ ລູກອອດຮວກ ໃສ່ກັບປາພັນ. ຕອນນີ້ເຮົາຕຳເຄື່ອງປຸງກ່ອນທຸກຄົນ ຖ້າມີຂ່າໃສ່ຂ່ານຳທຸກຄົນ. ເຄື່ອງປຸງທີ່ເຮົາຕຳລົງໄປທຸກຄົນ. ສ່ວນແປ້ງນົວ ເຮົາຊິໃສ່ຕາມຫຼັງເນາະ ໃກ້ສຸກເຮົາຈຶ່ງໃສ່ທຸກຄົນ ແປ້ງນົວ. ນີ້ເປັນລູກອອດ ເຮົາລ້າງນ້ຳແລ້ວ ກຸ້ງບໍ່ໄດ້ຫຼາຍທຸກຄົນ. ເລືອກເອົາກຸ້ງ ແລ້ວກໍໃສ່ປາພັນ ມີໜຽວເດ້ທຸກຄົນ. ທຸກຄົນ ໃກ້ສຸກແລ້ວ ເຮົາກໍເອົາເຂົ້າໄມ້ນີ້ລົງໄປທຸກຄົນ ເພື່ອບໍ່ໃຫ້ເຂົ້າໄມ້ມັນເປັນກ້ອນທຸກຄົນ ເຮົາຕ້ອງຄົນມັນ. ແປ້ງນົວເຮົາໃສ່ແລ້ວເນາະທຸກຄົນເນາະ ໃສ່ເມື່ອກີ້ນີ້ ໃສ່ລົງໄປ. ອາຫານມື້ນີ້ທຸກຄົນ. ມາ ມາທຸກຄົນ ກິນເຂົ້າ ມີເອາະ ລູກອອດ ໃສ່ກຸ້ງ ໃສ່ປາ ປາພັນ ກະມີສົ້ມ ສົ້ມໝູທຸກຄົນ. ກັບງາມໆເລີຍ. ຄຳໂຍໆເລີຍທຸກຄົນ. ທ່ຽວກາງ ຈານລົດຂຶ້ນຮອດ ຈານກວນ ມັນເຮົາຕາກມັນກໍໄດ້ 5-6 ວັນທຸກຄົນ ກໍເປັນຮອບແລ້ວຕອນນີ້ເນາະ ເປັນຮຸບແລ້ວທຸກຄົນ. ເຮົາຊິມາຮຸບມັນນີ້ໄປຂາຍເນາະທຸກຄົນ ມື້ນີ້ເນາະ. ນີ້ ອີແມ່ກໍກຳລັງຮຸບຢູ່. ມັນເຮົາກໍຕາກກໍບໍ່ຫຼາຍທຸກຄົນ ບໍ່ຮູ້ວ່າຊິໄດ້ເທົ່າໃດເນາະທຸກຄົນເນາະ. ກະຮຸບແລ້ວລະທຸກຄົນ ກະມີຢູ່ຫຼາຍຮຸບຢູ່ທຸກຄົນ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ປາຍບ່ອນຮຸບທຸກຄົນ. ເຮົາຮຸບເຂົ້າມາເນາະ ກະ 10 ປາຍກອງ. ເອົ້າ ເຮົາກໍຊິໄດ້ມາໃສ່ເປົາທຸກຄົນ ບັດນີ້ໃສ່ເປົາໃສ່ກະສອບ ໃສ່ເປົາໃສ່ກະສອບເນາະທຸກຄົນເນາະ. ບັດນີ້ເນາະ ຫຼັງຈາກເຮົາໃສ່ກະສອບແລ້ວ ເຮົາກໍຊິໄປຂາຍເລີຍເນາະ ພໍ່ແມ່ພີ່ນ້ອງ. າປາບົດ ຂ້ອຍໄດ້ ອ້າວ ຄະແນນນະຄັບ ໄດ້ເທົ່າໃດເນາະ. ຖ້າບໍ່ນ້ອຍຈ້າ ມັນກໍບໍ່ຊື້ເປົ້າ. ເອົາ ອີເຈນຊື້ເປັນມັດ ສອງມັດ ມັດແລ້ວລະ ອັນເຊື່ອໝົດແລ້ວຫັ້ນ. ດຽວນີ້ເຮົາ ຮຸບເຮົາໃສ່ກະສອບແລ້ວແລ້ວທຸກຄົນ ກະໄດ້ຫ້າຫົກສອບທຸກຄົນ ຫົກສອບປາຍ ແຖວນີ້ນະ ໜຶ່ງສອບ ສອງສອບ ສາມສອບ ສີ່ ຫ້າ ຫົກ ຫົກສອບທຸກຄົນ ຫົກເຈັດສອບພຸ້ນເດ້ທຸກຄົນເນາະ. ໂອ້ ໄດ້ຫຼາຍເດ້ນີ້ ເຈັດສອບປາຍ ພໍ່ແມ່ພີ່ນ້ອງ. ແຕ່ເມື່ອຕິມນ້ອຍຄິດວ່າຫົກສອບປາຍ ທີ່ແທ້ມັນເຈັດສອບ ເຈັດສອບປາຍນະ. ນີ້ ໄດ້ຫຼາຍຢູ່ມື້ນີ້ ທາງພຸ້ນກະ ແຖວຫັ້ນກະ ໜ້າຈະເຈັດສອບປາຍ ໂຕສຸດທ້າຍພຸ້ນ ບວກໃສ່ໂຕນີ້ ສອງເຈັດ 14 ແລ້ວທຸກຄົນ ກໍບວກໃສ່ຍັງອີກປະມານ 20 ຫຼື 30 ກະສອບແລ້ວທຸກຄົນມື້ນີ້. ດຽວມາລໍເບິ່ງນຳກັນອີກ ເຮົາຮຸບແລ້ວແລ້ວເນາະ ເຮົາໃສ່ກະສອບແລ້ວ ເຮົາຊິມານັບອີກທຸກຄົນ. ຈັກໜ້ອຍກໍໄປຮຸບທາງນັ້ນໃຫ້ມັນແລ້ວ. ໃກ້ຄ່ຳແລ້ວທຸກຄົນ ໄລ່ຢູ່ 30 ປາຍກະສອບທຸກຄົນ. ແຕ່ມາກະຕິມນ້ອຍຮຸບມື້ນີ້ນະ ຖ່າຍຄລິບດົນແລ້ວ ຫາກໍມາຖ່າຍມື້ສຸດທ້າຍທຸກຄົນ ເກັບກ່ຽວມັນມື້ສຸດທ້າຍ. ແຕ່ມາກະຕິມນ້ອຍປັ່ນ ປັ່ນ ແລ້ວກໍເກັບກ່ຽວແລ້ວ ມື້ນີ້ກໍສຳເລັດ. ໃກ້ມືດ ກໍມືດແລ້ວ ຈົນຄ່ຳທຸກຄົນ. ກະວິດີໂອນີ້ ແຕ່ເມື່ອຕິມນ້ອຍກະບໍ່ໄດ້ຖ່າຍເຕັມເນາະທຸກຄົນເນາະ ໄປຖ່າຍເຕັມນີ້ມັນຫຼາຍນາທີໂພດທຸກຄົນ. ເອົາຂຶ້ນຄົນດຽວທຸກຄົນ ແຕ່ວ່າກະສອບໜຶ່ງມັນກໍບໍ່ໄດ້ໜັກທຸກຄົນ ແບບເຮົາຕາກແຫ້ງແບບນີ້ ເອົາຂຶ້ນຄົນດຽວກໍໄດ້ ແຕ່ວ່າຄ່ອນຂ້າງຈະເອົາຍັງຍາກໜ້ອຍໜຶ່ງ ເພາະວ່າຄົນດຽວເອົາຂຶ້ນເນາະທຸກຄົນເນາະ ມັນກໍຄ່ອນຂ້າງຍາກ. ແຕ່ວ່າແຕ່ເມື່ອຕິມນ້ອຍບໍ່ໄດ້ຖ່າຍທຸກຄົນ ເພາະວ່າມັນມືດ ແລ້ວກໍແຕ່ເມື່ອຕິມນ້ອຍກໍພ້າວໄດ໋ທຸກຄົນ ກໍຊິໄດ້ເອົາໄປຂາຍແລ້ວທຸກຄົນ. ບັດນີ້ກໍບໍ່ຮູ້ວ່າຊິທັນບໍ່ທຸກຄົນ ຢ້ານແຕ່ໂຮງງານເພິ່ນຊິປິດກ່ອນ.